ຫຼາຍຊົ່ວໂມງແທ້ ຫຼາຍຊົ່ວໂມງວ່າ ຫຼາຍກິໂລເຈົ້າຢູ່ນີ້ເນາະ. ເກັບ ເກັບ ເກັບບັກແດງ ເກັບ ເກັບ ເກັບ. ດຽວໄປເປັດກະຊິຕັ້ງກ້ອງເດີທຸກຄົນເດີ. ມາແທ້ມາວ່າທຸກຄົນ. ເກັບ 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 ເກັບ. ເຫັນບໍ່? ບ່າວເພັດເອີ້ນຊື່ໆກໍມາເລີຍ ງົວບ່າວເພັດເນາະ. ແລ້ວນີ້ກໍໄດ້ເຈີງົວ ດີໃຈທີ່ສຸດທຸກຄົນ. ແຕ່ວ່າຍັງບໍ່ຄົບ ຈັກມັນໄປໃສເບິດເນາະ. ບ່າວເພັດກໍຊິໃຫ້ເຄືອເບິ່ງ ງົວໄລ່ເລີຍບ່າວເພັດຈັກໜ້ອຍ. ເກັບ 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 ຄຸນ ເກັບ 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 ເກັບ. ໄວ້ດີເຄື່ອງກ່ອນ. ນີ້ ຖ້າມັນເຫັນເຄືອນີ້ລະວັງເດີ. ໂອ້ຍ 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 ງົວຢາກກິນເກືອ. ໄປໃສ່ເດີ ຢ່າໄປໃສ່ເດີ. ຢ່າຊົນນະ ຢ່າຊົນນະ ຕາຍກູເດ້. ເອົາ ສະບາຍດີທຸກຄົນ ຕອນນີ້ບ່າວເພັດເດີນແຕ່ບ້ານມາໃກ້ ກະໄດ້ເຫັນງົວແລ້ວນີ້ ຍັງສາມໂຕ ໂຕເຖິກບໍ່ໄດ້ຢູ່ເລີຍນີ້ ໂຕເຖິກນີ້ບໍ່ແມ່ນງົວຂ້ອຍເດີ ງົວເຂົາ ງົວຂ້ອຍມີໂຕແມ່ກັບໂຕລູກໆນ້ອຍໆ ເຫັນບໍ່ ຢູ່ນີ້ຄືວ່າ 10 ໂຕ ທັງໝົດລະ 13 ໂຕ ໂຕເຖິກບໍ່ເຫັນທຸກຄົນ ແຕ່ບ່າວເພັດກະຊິກັບບ້ານແຫຼະ ບໍ່ເຫັນກະຢ່າເນາະ ເພາະວ່າຢ້ານຄ່ຳທຸກຄົນ ມັນໄກເຕີບເນາະ ຕອນນີ້ຄືວ່າ 3 ໂມງຫຍັງແລ້ວ ມັນໄກເຕີບຈາກບ້ານເຮົາ ບ່າວເພັດຢ້ານຄ່ຳ ບ່າວເພັດກະກວດເບິ່ງງົວວ່າປອດໄພດີບໍ່ເນາະ ບໍ່ໄດ້ເປັນບາດຫຍັງບໍ່ເນາະ ຖ້າເປັນບາດກະຊິປົວເນາະ ຄັນອັນນີ້ຄືວ່າດີແລ້ວ ງົວເຮົາປອດໄພດີເນາະ ເອົາ ບ່າວເພັດກະບໍ່ຢາກເວົ້າຫຼາຍຢາຍຫ່າງ ໃຜເຫັນຄລິບນີ້ແລ້ວ ກະຝາກກົດໄລກົດແຊ ກົດຕິດຕາມ ຮັບຊົມຮັບຟັງແຕ່ຕົ້ນຈົນຈົບ ເພື່ອກຳລັງໃຈໃຫ້ບ່າວເພັດເຮັດຄລິບຕໍ່ໄປທຸກຄົນ ບ່າວເພັດປິດຄລິບກ່ອນເດີ ພໍ້ກັນໃໝ່ຄລິບໜ້າທຸກຄົນ ບາຍບາຍ.